ພີ່ນ້ອງເຜົ່າຕີເຮົາຈັດສະຫຼາຍນີ້ ແຕກຕ່າງກັບເຜົ່າມັງ ອັນຕະໂອ້ຍທຸກຄົນເອີຍ. ເຜົ່າຕະໂອ້ຍນີ້ເຂົາຈະເອົາ ກາບສະບາຍດີທຸກຄົນ ແລະ ສະຫວັດດີ ແລະກໍບັນຊວນກໍແມ່ນທຸກຄົນນະ. ມື້ນີ້ກໍເປັນມື້ທີ່ບ່າວທອງສີໄປສັກໄຮ່ ແລະກໍຕາມຕິດວິຖີຊາວບ້ານຂອງພີ່ນ້ອງຊາວເຜົ່າບະລູ. ມື້ນີ້ເປັນມື້ສັກໄຮ່ຂອງບ່າວທອງສີເອງທຸກຄົນ. ມີພີ່ນ້ອງຊາວເຜົ່າບະລູມາເອົາແຮງນະ. ໄປເບິ່ງນຳກັນວ່າການສັກໄຮ່ ຫຼື ການນຳໄຮ່ຂອງພີ່ນ້ອງເຜົ່າບະລູເປັນແບບເລີນະ. ເອົາ ທຸກຄົນ ເຮົາຈະເຮັດອ້ອມຂຽດນະ. ອ້ອມຂຽດແລ້ວເຮົາກໍຊິເດີນທາງໄປນຳໄຮ່ນະ, ນຳໄຮ່ ຫຼືວ່າສັກໄຮ່. ເຮົາເຮັດກິນແຕ່ເຮືອນໄປທຸກຄົນເອີຍ. ເນື່ອງຈາກວ່າຝົນຕົກຢູ່ໃນປ່າ ດັງໄຟຍາກ. ເຮົາຊິເດີນທາງໄປ. ເອົາ ອ້ອມຂຽດສ່ວນໜຶ່ງເຮົາກໍຈະແບ່ງໃຫ້ລູກສາວ ແລະ ລູກຊາຍ, ເຫຼືອນັ້ນເຮົາກໍຊິຖືໄປໄຮ່ນະທຸກຄົນ, ໃຫ້ລູກສາວລູກຊາຍຢູ່ເຮືອນ. ເຮົາໄປມື້ນີ້ກໍຫຼາຍຄົນນະທຸກຄົນນະ, ປະມານຢູ່ 20 ຄົນ. ມື້ນີ້ຫຼັງຈາກທີ່ແລ້ວໄຮ່ບ່າວທອງສີນີ້ ກໍຈະເດີນທາງໄປໄຮ່ຄົນອື່ນຕໍ່. ເຮົາໄປຫາລວມກັນນະ ເພາະວ່າມື້ນີ້ເປັນມື້ທີ່ຫຼາຍຄົນຂະໜາດເລີຍທຸກຄົນນະ, ປະມານ 20 ຄົນສັກໄຮ່ມື້ນີ້ນະ. ສັກໄຮ່ກໍແມ່ນ ຫຼືວ່າເອີ້ນອັນໜຶ່ງກໍນຳໄຮ່ນະ. ມີແຕ່ຄົນພາຍກະຍັງ ຫຼືວ່າພາຍອະດື ພາສາພີ່ນ້ອງເຜົ່າບະລູເຮົາວ່າ. ໄປເບິ່ງນຳກັນທຸກຄົນເອີຍ, ເຂົາຈະແຍກກັນ ບາງເທື່ອເປັນສອງໄຮ່ກໍມີມື້ນີ້. ເອົາ ທຸກຄົນ ເຮົາກໍເດີນທາງຂ້າມສາຍຊຽງເຮງໄປທຸກຄົນເອີຍນະ, ຂ້າມສາຍຊຽງເຮງໄປ ຢູ່ຕີນພູພຸ້ນແຫຼະນະ. ມື້ນີ້ເປັນມື້ທີ່ວ່າຫຼາຍຄົນທຸກຄົນເອີຍນະ, ກຳລັງປະມານຢູ່ສາມມື້ ພີ່ນ້ອງຊາວເຜົ່າບະລູເຮົາລົງມາສັກໄຮ່ນະ, ເພິ່ນກໍເອົາແຮງກັນ. ຊ່ວງນີ້ບ່າວທອງສີກໍເອົາແຮງກັນທຸກຄົນເອີຍນະ. ມື້ນີ້ເປັນມື້ສັກໄຮ່ບ່າວທອງສີ, ຫຼັງຈາກທີ່ສັກໄຮ່ບ່າວທອງສີແລ້ວ ບ່າວທອງສີກໍຊິສົ່ງແຮງເຂົາ. ອັນນັ້ນສ່ວນໜຶ່ງກໍຍັງມາຕາມຫຼັງຢູ່ ປະມານຢູ່ຫ້າ ຫົກ ເຈັດຄົນເລີຍນະ. ອັນນີ້ກໍໄປນຳໄຮ່ນຳກັນ. ເອົາ ເຮົາຍ່າງມານີ້ກໍໃກ້ຊິຮອດສາຍຊຽງເຮງແລ້ວທຸກຄົນເອີຍ. ເພາະວ່າລົດໄຖໄປກ່ອນນະທຸກຄົນນະ, ລົດໄຖນີ້ຖືເຄື່ອງໄປເຮັດຕູບພ້ອມ ແລ້ວກໍຖືຕຸກນ້ຳນະ. ເອົາ ເຮົາກໍຍ່າງມາຮອດສາຍເຊບັງເຮງແລ້ວທຸກຄົນເອີຍ. ມື້ນີ້ບອກເລີຍວ່າທຸກຄົນ ຫຼາຍໆຄົນນີ້ແຍກຍ້າຍກັນໄປນີ້, ສ່ວນໜຶ່ງກໍໄປໄຮ່ຢູ່ທາງນີ້, ສ່ວນໜຶ່ງກໍໄປໄຮ່ທາງນີ້. ເຮົາໄປຖືໄຮ່ມື້ນີ້ກະຜ່ານສາຍເຊບັງເຮງຫຼາຍບ່ອນນະທຸກຄົນ, ເນື່ອງຈາກວ່ານ້ຳຂຶ້ນ ມື້ວານນີ້ຝົນຕົກ ມີພີ່ນ້ອງຊາວເຜົ່າບະລູເຮົາກະກຽມ ລົງມືນຳໄຮ່ ຫຼືວ່າສັກໄຮ່ນະທຸກຄົນເອີຍນະ. ຄັນຖ້າວ່າເຮົາບໍ່ເຮັດໄຮ່ພັດນາບໍ່ມີນະ ຈັກຈະຫາເຮັດເບີນະ ຈຳເປັນຕ້ອງໄດ້ຖາງໄຮ່ ແລ້ວກະເພື່ອໄດ້ຫາກິນ ອາຊີບໃນຄອບຄົວນະ. ສຳລັບຜູ້ຍິງນະ ຖືວ່າເປັນຜູ້ທີ່ນຳໄຮ່ນະທຸກຄົນ ນຳໄຮ່ນະ ແຕ່ເຮົາຈະບໍ່ໄດ້ສັກ. ຜູ້ຊາຍນີ້ເຮົາສັກ ຜູ້ຊາຍສັກ ສັກແລ້ວເຮົາຈະຍົກມືນະທຸກຄົນເດີ ວ່າຜູ້ຍິງປະໃຫ້ຜູ້ຍິງຢ່າງດຽວນະ ແບບວ່າໜ້າທີ່ໃຜໜ້າທີ່ມັນ ເຂົາເຈົ້າເຮັດນະພີ່ນ້ອງ. ແຕ່ບໍ່ຄືອັນຊົນເຜົ່າລາວເຮົາໄດ໋ວ່າ ສັກແລ້ວນີ້ເຮົາຈະຊ່ອຍຜູ້ຍິງອີກ ແຕ່ວ່າພີ່ນ້ອງເຜົ່າບະລູນີ້ ເວະໃຜເວະມັນນະທຸກຄົນນະ. ຄັນສັກແລ້ວວ່າຜູ້ຊາຍກໍເມີເດ້. ເດ້ ບາງຄອບຄົວກະຍັງມີທັນໄດ້ແລ້ວເຮັດຕູບທຸກຄົນເດ້. ນີ້ກະກຽມ ເພິ່ນເອົາໄມ້ໄຟຂະໜາດນີ້ ໄມ້ໄຟມາເຮັດເສົາ ຍັງມີແລ້ວທຸກຄົນເອີຍ. ນີ້ກະ ໄຮ່ທີ່ເຮົາຍ່າງມານີ້ກະປະມານຢູ່ 3 ຫຼັກທຸກຄົນເອີຍ ຂ້າມສາຍເຊບັງເຫງມາປະມານ 3 ຫຼັກນະ ຈຶ່ງໄດ້ຮອດຕີນພູ. ທີ່ເຮົາມາກະໃກ້ຊິຮອດແລ້ວທຸກຄົນເອີຍ ໃກ້ຊິຮອດຕີນພູແລ້ວ ໃກ້ຊິຮອດໄຮ່ແລ້ວນະ. ເພິ່ນສີດຢາເດ້ທຸກຄົນນະ ສີດຢາຂ້າຫຍ້າ. ໂອ້ ຫຼັງຈາກທີ່ເພິ່ນສັກແລ້ວ ເພິ່ນສີດທຸກຄົນນະ ສີດຢາຂ້າຫຍ້ານະ ເພື່ອວ່າ ຖ້າເຮົາບໍ່ສີດຢານີ້ ເຮົາຈະບໍ່ໄຫວ ເວລາເຮົາເສຍຫຍ້າ ຫຍ້າມັນຂຶ້ນໄວ. ໂອ້ ເພິ່ນເອົານ້ຳມາຫຼາຍເດ້ທຸກຄົນນະ. ອັນນີ້ຄື ໂອ້ ເພິ່ນສີດຢາຂ້າຫຍ້າທຸກຄົນນະ. ນີ້ ໂອ້ ອັນນັ້ນຄືຢາຂ້າຫຍ້າທຸກຄົນນະ ຕຸກສີຂາວ ຢາຂ້າຫຍ້າ. ເວົ້າເລື່ອງທຳມະຊາດນີ້ ບໍ່ຕ້ອງຖາມເຖິງທຸກຄົນເອີຍນະ ບອກເລີຍວ່າ ໂອ້ ວິວນີ້ສວຍງາມຂະໜາດເດ້. ມາຮອດຈຸດບ່ອນເຮົາສັກໄຮ່ແລ້ວທຸກຄົນ ຜູ້ໃດ ເຮົາຈະສັກໄຮ່ໂຕນີ້ກ່ອນ ສັກໄຮ່ໂຕນີ້ແລ້ວ ເຮົາກໍໄປໄຮ່ໂຕອື່ນອີກ. ຫຼັງຈາກເຮົາມາຮອດໄຮ່ແລ້ວກະ ພີ່ນ້ອງຊາວເຜົ່າບະລູເຮົາກະພາກັນກິນເຂົ້າກິນນ້ຳ ແລ້ວກະເຊັກເບິ່ງກະເຍາະກະຍັງ ເບິ່ງເຂົ້າເບິ່ງນ້ຳ ແລ້ວກະເບິ່ງລຸງ ແລ້ວກະເຮົາຊິສັກໄຮ່ນະທຸກຄົນນະ. ເດ້ ເພິ່ນກິນເຂົ້າຢູ່. ເອົາ ແກງຂຽດ ແລ້ວກໍອ່ອມຂຽດເພິ່ນ ແມ່ເຖົ້າເພິ່ນ ຊຸບໜໍ່ໄມ້ ຫຼືວ່າ ໂດຍອາບັງ ເຮົາບໍ່ຮູ້ເພິ່ນ ແກງອາບັງ. ເດີ ກິນເຂົ້າເດີທຸກຄົນເດີ. ຫຼັງຈາກກິນເຂົ້າແລ້ວ ເຮົາຊິສັກໄຮ່ນະ. ມາ ມາ ມາ. ອ່ອມຂຽດ. ໂອ້ ແຊບບໍ່? ແຊບຄັບ. ຫຼັງຈາກກິນເຂົ້າແລ້ວກະ ພີ່ນ້ອງຊາວເຜົ່າບະລູເຮົາກະກະກຽມເຂົ້າ ກະກຽມລຸງ ເກມສັກໄຮ່ນະທຸກຄົນ.ແດດ ແດດ ພັກຜ່ອນກ່ອນ ກິນນ້ຳກ່ອນ ບໍ່ໄຫວ. ມີ 30 ຄົນນະ ກໍສັກ ບາງຄົນກໍບໍ່ເຄີຍສັກໄຮ່ ເຈັບມືນະ. ບ່າວທອງສີນີ້ ໂອ້ ເບິ່ງເລີຍມືໂທດນະ ໂປ່ງໝົດ. ພີ່ນ້ອງເຜົ່າທີ່ເຮົາຈັດສະຫຼາຍນີ້ ແຕກຕ່າງກັບເຜົ່າອັນໂອ້ຍພຸ້ນເດ້. ເຜົ່າຕາໂອ້ຍນີ້ເຂົາຈະເອົາໜໍ່ ເອົາໜໍ່ເຂົາສັບ ສັບເພື່ອປຸສາລີ ແລ້ວກໍໄປເລີຍເດ້. ອັນນີ້ເຂົາຈະຕ່າງກັນພຸ້ນເດ້ນະ. ບໍ່ຮູ້ແຕ່ລະທ້ອງຖິ່ນນີ້ຈະແຕກຕ່າງກັນ ບໍ່ຄືກັນທຸກຄົນເດີ. ມັງກອງກໍຕ່າງ ຕີກໍຕ່າງກັນ ແຕ່ລະທ້ອງຖິ່ນແຕກຕ່າງກັນ. ເຮົາສັກໄຮ່ນີ້ຄືກັນທຸກຄົນເລີຍ. ຖ້າເຮົາສັກນີ້ໄປພ້ອມກັນນີ້ ມັນໜ້າແລ້ວນະ. ຖ້າວ່າເຮົາສັກໄປເຜີໄປມັນໄປທາງນັ້ນທາງນີ້ ໂອ້ຍ ແຮງຂະໜາດແລ້ວໂຕນະ. ກະຂຶ້ນກັບເຮົາເປັນຜູ້ສັກໄດ໋. ຖ້າເຮົາສັກບໍ່ເປັນນີ້ໜ້າແລ້ວທຸກຄົນເລີຍນະ. ຄົນສັງເກດເບິ່ງເຂົາເຈົ້ານຳໄຮ່ ທຸກຄົນເອີຍ ເຂົາເຈົ້າເຄີຍແລ້ວ ເຂົາປ້ອນເຂົ້າປລັອກປລັອກໂລດເດ້. ຖ້າວ່າເຂົາເຈົ້າໄປດຳນາສະບັດນີ້ຄືເຮົານີ້ ໂອ້ຍ ຍອມກັນ ທຸກຄົນເອີຍນະ ເພາະວ່າເຂົາເຄີຍແລ້ວ ອາຊີບເຮົາ ແຕ່ເກົ່າເຂົາເຄີຍ ແຕ່ເກີດມາແລ້ວເຂົາເຈົ້ານຳໄຮ່ໂລດນະ. ເອົາ ພັກຜ່ອນ ພັກຜ່ອນ ແດດໂພດ. ແກງໝາກອຶ ແຈ່ວຂຽດ ອ່ອມຂຽດ ໂອ້ ຂຽດພຸ້ນ ປະມານຕອນທ່ຽງເຮົາກິນນີ້ ມີຍອດໝາກປາລະ. ພີ່ນ້ອງເຮົາພັກຜ່ອນກ່ອນທຸກຄົນເອີຍ ເນື່ອງຈາກວ່າມັນແດດ ແລ້ວເຮົາຊິເອາະຕໍ່ໄປອີກເດ້. ຜູ້ຊາຍເຮົາມາພັກປະມານຢູ່ 2 ນາທີ ແລ້ວກະຜູ້ຍິງເຂົາສັກແລ້ວ ເຂົານຳແລ້ວ ແລ້ວເຂົາເຮົາພັກຜ່ອນ ຜູ້ຊາຍເອາະອີກ ເອາະຕໍ່ອີກນະທຸກຄົນນະ. ເດືອກງວຍບໍ່ ຕາຈ້ານະ? ເພິ່ນຕັກນ້ຳ ສີດຢາ ສີດຢາຂ້າຫຍ້າພຸ້ນນະ. ເອົາ ທຸກຄົນ ຫຼັງຈາກທີ່ເຮົາສັກໄຮ່ແລ້ວ ແລ້ວໄຮ່ວັດທົ່ງສີແລ້ວ ເຮົາຊິຕໍ່ໄຮ່ພີ່ນ້ອງຊາວເຜົ່າບະລຸງອີກ ທຸກຄົນນະ. ເນື່ອງຈາກວ່າເພິ່ນມາເອົາແຮງວັດທົ່ງສີ ທຸກຄົນເອີຍ. ອັນມື້ອື່ນມື້ຮືກໍບ່າວທອງສີໄປສົ່ງແຮງເພິ່ນນະ. ເອົາແລ້ວລະໄຮ່ໜຶ່ງ ກະຊິສືບຕໍ່ສັກອີກໄຮ່ໜຶ່ງ ທຸກຄົນນະ. ປະມານອີກ 11 ໂມງຫາ 3 ໂມງ ອາດຈະແລ້ວອີກໄຮ່ໜຶ່ງ ທຸກຄົນນະ. ເນື່ອງຈາກວ່າຊ່ວງນີ້ເປັນຊ່ວງທີ່ຊາວບ້ານເພິ່ນເລີ່ມສັກໄຮ່ຕາມລະດູການນະ ທຸກຄົນ. ເພິ່ນພາກັນ ໄອ້ນ້ອງຍິງເຮົາພາກັນປູກໝາກສາລີເດ້ນະ ທຸກຄົນ ປູກໝາກສາລີ ສັກໄປນຳ ປູກໄປນຳເລີຍນະ. ສາລີເນາະ ເດ້ ປູກໝາກສາລີ ທຸກຄົນນະ. ເນື່ອງຈາກວ່າເພິ່ນບໍ່ໄດ້ເອົາໜໍ່ມາເລີຍ ເພິ່ນເອົາອັນລຸງອັນສັບເອົາ ແລ້ວກໍເອົາສາລີປ້ອນລົງໄປ. ຫຼັງຈາກທີ່ພີ່ນ້ອງເຮົາສັກໄຮ່ແລ້ວ ຫຼືວ່ານຳໄຮ່ແລ້ວ ທຸກຄົນ ໄຮ່ໜຶ່ງ ແລ້ວກໍພາກັນກິນເມັງນະ ກິນເມັງມະມ່ວງເດ້ ພາກັນຊິງກັນມະມ່ວງ. ເອົາ ປັນກັນ ປັນກັນມະມ່ວງອະ ປັນກັນເດີ ປັນກັນເດີ ຄົນລະອັນ ຄົນລະອັນ. ພີ່ນ້ອງຊາວເຜົ່າບະລຸງເຮົາສັກໄຮ່ມ່ວນຂະໜາດ ເປີດຕູ້ອີກ ທຸກຄົນເອີຍ. ເອົາ FC ທຸກຄົນ ອັນນີ້ກໍປະມານຢູ່ 11 ໂມງປາຍໆ ເຮົາກໍຊິພັກຜ່ອນກິນເຂົ້າກ່ອນນະ ເນື່ອງຈາກວ່າບາງຄົນກໍຢາກກິນເຂົ້າແລ້ວ ເຮົາຊິພັກຜ່ອນກິນເຂົ້າກ່ອນ ເຮັດກິນກ່ອນ ຕົ້ມຜັກ ແລ້ວກໍເກັບຜັກເກັບຫຍ້າ ແລ້ວກໍຫາແນວຢູ່ແນວກິນຂອງແຕ່ລະຄົນເອົາມາແຕ່ເຮືອນ ເຮົາຊິກິນເຂົ້າກ່ອນ ກິນເຂົ້າແລ້ວພັກຜ່ອນປະມານອີກ 30 ນາທີ ແລ້ວກະເຮົາຊິລົງໄປສັກໄຮ່ຄືເກົ່າ. ມື້ນີ້ຖືວ່າໝົດມື້ນະທຸກຄົນນະ. ໂອ້ ໂຄປາກ່ອນເຮົາ. 12 ໂມງປາຍໆນີ້ ເຮັດກິນແກງຜັກກະແຊບທຸກຄົນເອີຍນະ ຈ້ຳແຈ່ວກະແຊບຫຼາຍຄົນ. ຫາເກັບເອົາມະເຂືອໂພງແຖວນີ້ທຸກຄົນເອີຍ ໝາກແຂ້ງ ຫຼາກຫຼາຍນະ ແຖວນີ້ທຳມະຊາດ ບໍ່ໄດ້ອຶດເດ້ທຸກຄົນເອີຍ. ເຮົາເກັບຊ່ຳພໍກິນ ກິນແລ້ວພໍ ເພາະວ່າເຮົາເອົາໄປຂາຍກໍບໍ່ໄດ້ແຖວນີ້ ເພາະວ່າມັນຫ່າງໄກຈາກຕົວເມືອງມານະທຸກຄົນ. ຄັນຢູ່ໃນເມືອງນີ້ກອງ 5000 10000 ກໍມີເດ້ທຸກຄົນເອີຍ. ກິນເຂົ້າທ່ຽງເຈົ້າ. ແລ້ວກິນເຂົ້າທ່ຽງນີ້ພັກຜ່ອນ ແລ້ວພັກຜ່ອນສັກໄຮ່ຕໍ່.